ມີກະແປ້ງຍັງບໍ່ຫັ້ນ? ເຊີໄພນ້ອງເດີມ. ບໍ່ແມ່ນເຊີໄພ ຊື້ມາໃຫ້ເລີຍ. ແມ່ນບໍ່? ເບີຫຍັງຫະ? ເບີ 38. ເບີ 38. ນ້ອຍສຸດເດ້ນີ້ ນ້ອຍສຸດ. ພໍດີບໍ່ນ້ອງ? ພໍດີ. ພໍດີບໍ່? ພໍດີ. ນ້ອງລອງໃສ່ ລອງແລ້ວ ໃສ່ແລ້ວ. ອໍ ລາຄາ ຂັ້ນຕອນທຳອິດນີ້ກະຕົວຢ່າງວ່າອາບນ້ຳ ແລ້ວວ່າຊ່ວຍໜ້າແລ້ວ ອັນນີ້ ເຮົາຕ້ອງໃສ່ນີ້ ແມ່ນ ໝັກໜ້າ. ເອີ້ນວ່າໝັກໜ້າ ເອີ້ນ ໃສ່ຕົວນີ້ກ່ອນ ໃຫ້ມັນຊຸ່ມ. ແມ່ນ. ຊຸ່ມ ເຂົ້າໃຈບໍ່? ເອົາໃສ່ຕົວນີ້ ກຽມປູບັດ ໂອ້ ງາມເລີຍ ງາມເດ້. ຈັກແມັດນີ້ ບ່າວຕູນ? ຈັ່ງວ່າ ຈັ່ງວ່າເດ້. ໄດ້ບໍ່ ແມັດ 4 ແມັດ 5. ປູເລີຍທາງນີ້ບໍ່? ສູ້ໆເດີ ອ້າຍເຈັບ ອ້າຍຕູນ. ໂອ້ຍ ຂອບໃຈເດີ. ສູ້ໆເດີ ອ້າຍເຈັບ ອ້າຍຕູນ ເພິ່ນວ່າ. ກຳລັງປູສາດ ບ່າວເຈັບລາວຊື້ໃໝ່ກິບ ພໍດີ ບັດນີ້ ເກືອບຊື້ສອງກໍ ເກືອບຊື້ສອງກໍ. ຕັດປະມານເອົາເລີຍ ຕັດຈັກໜ້ອຍຈຶ່ງເກັບງານ. ຕາກ້ອງຫັນມານີ້. ປ້າ ນ້ອງເດີມນອນ ພີ່ນ້ອງເອີຍ. ປ້າ ໂອ້ ນອນແລ້ວເນາະ. ໂອ້ ມາບໍ່? ໂອເຄ ຮຽບຮ້ອຍ. ຕົບມື ຮຽບຮ້ອຍ. ໂອ້ ຕົບມື ຕົບມື. ນີ້ໆ. ມາ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວເນາະ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍທີມງານເຮົາ ບ່າວເຈັບເພິ່ນມາກາງຄືນພີ່ນ້ອງເອີຍ. ປ້າ ເພິ່ນມາກັບອາຕູນເນາະ ເພິ່ນມາກັບບ່າວຕູນ ເພິ່ນມີແນວເຊີໄພນ້ອງເດີມອີກໃດ໋. ປ້າໂຕ ເພິ່ນມາກາງຄືນ ບ່າວເຈັບມີແນວເຊີໄພນ້ອງເດີມ ບໍ່ຮູ້ວ່າເປັນຫຍັງ ດຽວເຮົາເຂົ້າໄປເບິ່ງນຳກັນເນາະ ພໍ່ແມ່ພີ່ນ້ອງເນາະ ເພາະເພິ່ນຍັງຖ້າຢູ່ເທິງຢູ່. ປ້າໂຕ ໂຕ ໂຕ ເພິ່ນມາເດິກໆ ແຕ່ວ່າຕອນເວັນນີ້ເພິ່ນບໍ່ມາເດ້ພີ່ນ້ອງ ເພິ່ນວ່າຝົນຕົກ. ປ້າໂຕ ນີ້ໆ ເພິ່ນມາກັບອາຕູນເນາະ. ລະວັງອ້າຍເຈັບ. ຍ້ອນຫຍັງ ຍ້ອນຫຍັງ ອ້າຍເຈັບ ຍ້ອນຫຍັງ? ບາດນີ້ພີ່ນ້ອງເນາະ. ໂອ້ ໂຕ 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 ສອງປະທານເຮັດຫຍັງຢູ່? ບ່າວເຈັບເພິ່ນເຊີໄພນ້ອງເດີມພີ່ນ້ອງເນາະ. ເອົາເກັບມ້ຽນບັດນີ້ ຍັງມີອີກ. ບໍ່ທັນເກັບ. ບໍ່ທັນເກັບບໍ່? ເພາະວ່າເຮົາຊິເວົ້າລາຄາ. ແມ່ນໆ. ລາຍລະອຽດລາຄາແມ່ນໃຫ້ແນະນຳ ອັນນີ້ກ່ອນ ໃຫ້ແນະນຳເບິ່ງໃນຄລິບບ່າວຕູນກໍໄດ້ ເຮົາຊື້ມາເທົ່າໃດ ເທົ່າໃດ ເທົ່າໃດ ແຕ່ວ່ານຳຄລິບບ່າວເຈັບກໍຊິແຈ້ງລາຄາອີກ. ແມ່ນ ລາຄາແບບລາຄາທັງໝົດເລີຍ. ແມ່ນ ແລ້ວກໍແຕ່ລະຢ່າງເຮົາກໍຊິບອກລາຄາ. ແມ່ນ ມີແນວເຊີໄພອີກເນາະ. ໂອເຄ ແລ້ວກໍ ເອົາ ຕາກ້ອງປ່ຽນເທົ່ານັ້ນເລີຍ ຕາກ້ອງເຈັບ ຕາກ້ອງບ່າວຕູນ. ອັນນີ້ແມ່ນຫຍັງນີ້ ນ້ອງເດີມ? ແມ່ນຫຍັງນີ້? ແມ່ນຫຍັງ? ເສື້ອ ເສື້ອ ເສື້ອປູ. ເສື້ອປູ ແມ່ນເສື້ອເດ້ ມື້ອື່ນນີ້ ນີ້ ບ່ອນປູສາດບໍ່? ແມ່ນ ສາດ ສາດຢາງ. ມີແຕ່ວ່າຕົວນັ້ນຊິປູເລີຍບໍ່ ຈັກໜ້ອຍ? ຈັກໜ້ອຍຈັ່ງປູ. ມີແຕ່ວ່າເຈີກັນໃນ ລາວລ້າງ ລາວລ້າງແລ້ວເນາະ. ເລື່ອງລາຄາກ່ອນ. ລາວລ້າງ. ເອົ້າ ບ່າວເຈັບແຈ້ງລາຄາບັດນີ້ ຫຼືວ່າໃຫ້ບ່າວຕູນອ່ານບໍ່? ອ່ານກໍໄດ້. ໃຫ້ບ່າວຕູນ. ເທົ່າໃດ ເທົ່າໃດ ມັນຢູ່ໜ້າໃດ? ໂອ້ ມີກະແປ້ງຍັງບໍ່ຫັ້ນ? ເຊີໄພນ້ອງເດີມ. ບໍ່ແມ່ນເຊີໄພ ຊື້ມາໃຫ້ເລີຍ. ແມ່ນບໍ່? ໃສ່ເລີຍ ນີ້ ນີ້ ຢູ່ໃນນີ້ບໍ່ທັງໝົດນີ້? ແມ່ນ. ເອົາໃກ້ໆກ່ອນ ລາຄາເທົ່ານີ້. ໄດ້ບໍ່? ໂອ້ ໂອເຄ ລາຄາເທົ່ານີ້ ເຫັນບໍ່? ລາຄາກີບ ລາຄາບາດ ແມ່ນຢູ່ນີ້. ນີ້ບໍ່ ລາຄາເຊີໄພນ້ອງ? ຈັດເທື່ອລະອັນເລີຍ. ແມ່ນໆ ດຽວບ່າວຕູນຊິອ່ານໃຫ້ຟັງ ພີ່ນ້ອງເອີຍເນາະ. ງົບໃນການຊື້ໃຫ້ນ້ອງເດີມ ຊື້ເຄື່ອງນະ ທັງໝົດໃນມື້ນີ້ເນາະ. ແມ່ນໆ. ໃນມື້ນີ້ມັນມີລວມທັງໝົດກໍປະມານຢູ່ ໜຶ່ງ ສອງ ສາມ ສີ່ ຫ້າລາຍການນະ ພີ່ນ້ອງເອີຍເນາະ. ສີ່ລາຍການ. ແມ່ນ ສີ່ລາຍການເນາະ ພີ່ນ້ອງ. ໜຶ່ງກໍຄືຊື້ສາດ ກໍຄືສາດຕົວນັ້ນເລີຍ ນີ້ ສາດຢາງຫັ້ນ ຕົວຊິປູພື້ນຂອງນ້ອງເດີມນີ້ ແຕ່ບໍ່ຮູ້ວ່າຊິພໍເທົ່າໃດ. ທຳອິດວ່າທີມງານເຮົາຊິຊື້ສອງກໍເນາະ ເຫັນຢູ່ຫັ້ນເອີຍ ວ່າຊິຊື້ສອງກໍ ແຕ່ວ່າຢ້ານມັນເຫຼືອ ພີ່ນ້ອງເອີຍ ຢ້ານມັນເຫຼືອ ກໍເລີຍໄດ້ຊື້ແຕ່ກໍດຽວ ຖ້າມັນບໍ່ພໍກໍຕ້ອງໄດ້ໄປຊື້ໃໝ່ ຊື້ຕື່ມອີກ. ຢູ່ຫັ້ນແຫຼະກໍໄດ້. ສາດນີ້ແມ່ນໜຶ່ງກໍ ກໍລະ 430,000 ກີບ. ທຳອິດນີ້ເຂົາຂາຍນີ້ 450,000 ແຕ່ວ່າເຮົາຕໍ່ ຕໍ່ລົງໄດ້ 20,000. ແລ້ວກໍທີສອງແມ່ນໝອນ ນ້ອງໝອນ ກໍຄືໝອນນີ້ ພີ່ນ້ອງເອີຍ ໝອນ ໝອນກໍ ຕອນແລກບ່າວເຈັບຊິເອົາໝອນຂຽວ ງູຂຽວ ລັກສະນະງູຂຽວ ແຕ່ວ່າເວົ້າໄປເວົ້າມາໄດ້ ໄດ້ສີຟ້າ ໄດ້ສີຟ້າ ຊິວຊີ ໄດ້ຊິວຊີ ກໍມີສອງໜ່ວຍ ພີ່ນ້ອງເອີຍ ໜ່ວຍລະ 40,000. ແຕ່ວ່າມີລາຄາເຕັມເທົ່າໃດ? ລາຄາເຕັມ ລາຄານີ້ 45 45 ແມ່ນ ແຕ່ວ່າຕໍ່ລົງໄດ້ 5,000 5,000 ພໍດີ 10,000 ພໍດີສອງໜ່ວຍກໍ 10,000 ໜ່ວຍກໍຖືກຢູ່ 80,000 ກີບເນາະ ພີ່ນ້ອງ 80,000 ກີບ. ແລ້ວກໍເກີບ ກໍຄືນີ້ ຮອງເທົ້າ ຫຼືພາສາໄທເອີ້ນວ່າຮອງເທົ້າບໍ່? ໂອ້ ສູງລະບາດນີ້ ສູງລະບາດນີ້ ແສນ ສູງ ເບີຫຍັງຫະ? ເບີ 38 ເບີ 38 ນ້ອຍສຸດເດ້ນີ້ ນ້ອຍສຸດ. ພໍດີບໍ່ນ້ອງ? ພໍດີ ພໍດີບໍ່? ພໍດີ ນ້ອງລອງໃສ່ ລອງແລ້ວ ໃສ່ແລ້ວ ອໍ ລາຄາກໍ 150,000 ກີບ. ເຕັມເທົ່າໃດ? ເຕັມຊື່ວ່າ ມັນມີຕໍ່ຫັ້ນແຫຼະນີ້ ມີຕໍ່ ລືມນະ ເອົາຕົວເຕັມເລີຍຊະ ສຳຄັນຕົວເຕັມແຫຼະສຳຄັນ ພີ່ນ້ອງເອີຍ. ເງິນເຮົາຈ່າຍອອກໄປ ແມ່ນໆໆ ເງິນທີ່ເຮົາຈ່າຍອອກໄປມັນເທົ່ານີ້ເທົ່ານັ້ນ ຕົວສຳຄັນນະ. ແລ້ວກະເຄື່ອງສຳອາງ ພີ່ນ້ອງ ກໍຄືຊຸມນີ້ແຫຼະ ເຄື່ອງສຳອາງຊຸມນີ້ ເຄື່ອງສຳອາງເບິ່ງນ້ອຍໆຈັ່ງຊີ້ ແຕ່ວ່າລາຄານີ້ຢາກສູງເດ້ ພີ່ນ້ອງເອີຍ. ແມ່ນໆ ກະຖືກຢູ່ 335,000 ແຕ່ວ່າຕໍ່ໄດ້ 5,000 ກີບ ກໍຍັງເຫຼືອຢູ່ 330,000 ກີບ ພີ່ນ້ອງເອີຍເນາະ. ໄດ້ ແຕ່ວ່າເຮົາໄລ່ຍ່ອຍອີກ ໄລ່ຍ່ອຍອີກ ຕົວໃດຫັ້ນ? ໄລ່ຍ່ອຍຢູ່ນີ້ ຂ້ອຍຈົດໄວ້ແລ້ວ. ອໍ ຢູ່ນີ້ ໂອ້ ຕົວນີ້ບໍ່? ຕົວນີ້ນີ້ ນີ້ ຕົວນີ້ນີ້ນີ້ ຕົວນີ້ແສນກີບ 100,000 ແມ່ນ ແສນກີບ. ຕົວນີ້ນີ້ເດ້ ຈົດໄວ້ເດ້ ອ່ານເລີຍ ຈົດເອງ 35,000 ນີ້ ຕົວນີ້ນີ້ 85,000 ແມ່ນ ອໍ ຕົວນີ້ນີ້ 25,000 25,000 ຕົວນີ້ນີ້ 30,000 ຕົວນີ້ 30,000 ຕົວນີ້ນີ້ 35 ອີຫຍັງຫັ້ນ? 35,000 ອີຫຍັງຫັ້ນ? ຟອຍ ຟອຍແຕ່ງໜ້າ ຕົວນີ້ນີ້ 25,000 25 ບັດນີ້ແຫຼະ ນ້ອງເດີມຊິໄດ້ງາມນະບັດນີ້. ແລ້ວກໍຊິບອກວິທີໃຊ້ບັດນີ້. ຍັງສະຫຼຸບນີ້ ຍັງທັງໝົດກ່ອນນີ້ ຍັງມີທັງໝົດເດ້ເງິນນະ ທັງໝົດ ໂອເຄ ແມ່ນ ນີ້ ພໍດີລວມທັງໝົດນີ້ແມ່ນ 990,000 ກີບ ຖ້າເປັນບາດກະ 1,572 ບາດ ພີ່ນ້ອງເອີຍເນາະ. ຖືວ່າການບ່າວເຈັບ ແລ້ວກໍທີມງານໄປຈ່າຍຕະຫຼາດເມື່ອກີ້ນີ້ ໃຫ້ນ້ອງເດີມເທົ່ານີ້. ອັນນີ້ງົບນີ້ເປັນຂອງບ່າວເຈັບກັບບ່າວຕູນບໍ່? ບໍ່ແມ່ນ ງົບນີ້ຂອງຜູ້ໃຫຍ່ ຂອງຜູ້ໃຫຍ່. ອໍ ແຕ່ວ່າແມ່ນໄດ້ແຈ້ງແລ້ວຕົ້ນຄລິບ ແລ້ວກໍຢູ່ໃນຄລິບຂອງຕູນກໍໄດ້ແຈ້ງຄືກັນວ່າງົບຂອງຜູ້ໃຫຍ່ ແຕ່ວ່າ ແຈ້ງໃຫ້ FC ເຮົານີ້ ແມ່ນໆ ແຕ່ວ່າຜ່ານທາງບ່າວເຈັບ ເຈັບເປັນສະພານບຸນ. ແມ່ນ ແຕ່ວ່າເຮົາກໍໄປນຳກັນ ແມ່ນ ໄປນຳກັນ ຢ້ານເງິນ ເສຍນີ້ນັ້ນນະ ມັນເສຍໄປກໍຢາກໄປ ຫຼາຍຄົນຍັງດີ. ແລ້ວກໍຕົວໃດອີກ? ເອົາແນະນຳໃຫ້ນ້ອງເພິ່ນໃສ່ ແນະນຳ ຮູ້ຈັກວິທີໃສ່ແລ້ວບໍ່? ແຕ່ວ່າບ່າວຕູນກໍບໍ່ຄ່ອຍຮູ້ເດ້ ຄືອັນນີ້ແມ່ນກັນແດດບໍ່ນະ? ບ່າວຕູນ ບໍ່ ຄັນວ່າ ຂັ້ນຕອນທຳອິດນີ້ກໍຕົວຢ່າງວ່າອາບນ້ຳ ຫຼືວ່າຊ່ວຍໜ້າແລ້ວ ອັນນີ້ ເຮົາຕ້ອງໃສ່ນີ້ ແມ່ນ ໝັກໜ້າ ໝັກໜ້າ ເອີ້ນ ໃສ່ຕົວນີ້ກ່ອນ ໃຫ້ມັນຊຸ່ມ ແມ່ນ ຊຸ່ມ ເຂົ້າໃຈບໍ່? ເຮົາໃສ່ຕົວນີ້ ຂັ້ນຕອນທີສອງ ເຮົາໃສ່ນີ້ບັດນີ້ ໃສ່ນຳກັນເລີຍ. ແມ່ນ ແມ່ນ ຕົວນີ້ກັນແດດເດ້ ໂດຍ ຕົວນີ້ນີ້ກັນແດດ ກັນແດດ ນ້ອງກໍໃສ່ ພໍດີໃສ່ຕົວນີ້ແລ້ວ ພໍດີມາໃສ່ບັດນີ້ ຕົວນີ້ ມາຕົວນີ້ ອັນນີ້ແມ່ນຫຍັງ? ບໍ່ໄດ້ແກະໃຫ້ ແມ່ນໆ ໃສ່ຕົວນີ້ ໃສ່ອັນນີ້ ອັນນີ້ກໍໃສ່ແບບທົ່ວໜ້າເລີຍ ແມ່ນ ອັນນີ້ໃສ່ທົ່ວໜ້າ ປັດເລີຍ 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 ຄືເຫັນບໍ່ໃນຄລິບນີ້ ຄືສຽງເຮລິຄອບເຕີ ຕົບໆໆໆ ແມ່ນ ຕົວນີ້ແຫຼະ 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 ຕົບໆໆໆ ໄປຈັບມັນຊິເປື້ອນ ເຈົ້າກໍບໍ່ໄດ້ ແມ່ນຕົວນີ້ແຫຼະ ໂດຍໆ ແລ້ວກະຕົວນີ້ນີ້ ໃຫ້ໜ້າແດງ ຕົວນີ້ ແກ້ມແດງ ຂັ້ນຕອນສຸດທ້າຍ ແກ້ມແດງ ຢາກໃສ່ ແຖວໃດມັນແດງໜ້ອຍໜຶ່ງຫັ້ນນະ ບໍ່ຕ້ອງໃສ່ຫຼາຍ ແລ້ວກໍໃສ່ຕົວນີ້ ເຂົ້າໃຈບໍ່? ໂດຍ. ຕົວນີ້ນີ້ ອັນນີ້ນີ້ເຂົ້າໃຈບໍ່ນີ້? ຊິຖາມເອື້ອຍເຊັມ. ເກັບລາຍລະອຽດ. ຄັນບໍ່ເຂົ້າໃຈຊິອະທິບາຍ. ບໍ່ເຂົ້າໃຈ. ຕົວນີ້ນີ້ ຈະໃຫ້ແດງ ຫຼືວ່ານີ້ນີ້ ແຖວຂອບຕາ ເກັບລາຍລະອຽດຫັ້ນນະ. ແຖວຂອບຕາຍັງຈະໃຫ້ແບບແຕ່ງແຖວຕານີ້ນະ ນີ້ນະ ແມ່ນ ຕົວນີ້ນີ້ ໂອເຄບໍ່? ອັນນີ້ກໍຟອຍມັນ ນີ້ກໍປະມານນີ້ເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ປະມານນີ້ ຊື້ໃຫ້ນ້ອງເດີມ ແລ້ວກໍສິ່ງສຳຄັນແມ່ນນີ້ ບໍ່ແມ່ນສີໜ້າເດີ ບ່າວຕູນນີ້ ເພາະວ່າເຮົາຊິປູ ຄັນບໍ່ພໍ ມື້ອື່ນເຮົາຊິຊື້ໃໝ່ອີກ. ແມ່ນ ຊື້ຕື່ມ ບໍ່ແມ່ນຊື້ໃໝ່ ຊື້ຕື່ມ. ຊື້ຕື່ມ. ແມ່ນ. ຢ້ານມັນເຫຼືອນະ ທຳອິດວ່າເຮົາຊິຊື້ຊອງ ແຕ່ວ່າມີອ້າຍຄົນໜຶ່ງວ່າ ເພິ່ນເຄີຍໃຊ້ ແມ່ນ ວ່າເຫຼືອ ເພິ່ນວ່າ ເພິ່ນວ່າ ເຮົາກໍບໍ່ຮູ້ເດ້ ເຮົາກໍ ຕົວນີ້ບໍ່ ຊື້ອັນດຽວ ແມ່ນ. ມັນປູເບິດເລີຍບໍ່ແທ່ນ? ແມ່ນ ປູ ທັງໃນທັງນອກເລີຍ. ໂດຍ. ຖ້າມັນພໍ ປະມານນີ້. ໜ້າຈະພໍຢູ່ນະ ໜ້າຈະເຫຼືອຢູ່. ລາວໆ ກໍເງິນເບິດມື້ນີ້ກໍເທົ່າໃດລະ? ເງິນເບິດ 990 ພັນກີບ ເງິນໄທກໍ ປະມານ 1572 ບາດ ພີ່ນ້ອງເນາະ ປະມານນີ້. ນີ້ໆໆ ຕາກ້ອງຢາກຖ່າຍກໍຖ່າຍ. ນີ້ ອັນນີ້ແມ່ນເງິນກີບ ແຕ່ວ່າບໍ່ໄດ້ຂຽນຈຳນວນເຕັມເນາະ. ແມ່ນ. ອັນນີ້ແມ່ນບາດ ອັນນີ້ກີບ 990 ພັນກີບ. ອັນນີ້ເງິນບາດກໍ 1572 ບາດ. ປະມານນີ້ເນາະ. ເງິນນີ້ກໍເປັນເງິນຂອງແມ່ແສງຈັນ ທີ່ຢູ່ສະຫະລັດອາເມລິກາເນາະ ເພິ່ນບອກໃຫ້ ເພາະວ່າມື້ວານກໍນ້ອງເດີມໄດ້ຮັບເງິນແລ້ວ ບ່າວເຈັບໃຫ້ກໍ 2 ລ້ານ. ໂດຍ. ແຕ່ວ່ານຳບ່າວເຈັບກໍຍັງເຫຼືອ 2 ລ້ານປາຍ ແຕ່ວ່າແມ່ເພິ່ນບອກໃຫ້ຊື້ແນວປູ ແຕ່ວ່າເຮົາກໍຊື້ເພີ່ມ ເພາະວ່ານ້ອງເດີມລາວບໍ່ມີນະ ເພາະວ່າແມ່ເພິ່ນກໍງ່າຍ ເພິ່ນວ່າ ແມ່ເພິ່ນວ່າແນວໃດກໍໄດ້ ບ່າວເຈັບ ຂໍແຕ່ວ່າໃຫ້ເປັນນ້ອງເດີມ ກໍຊື້ໃຫ້ ເພິ່ນວ່າ ອັນນີ້ກໍຊາດນີ້ຄັນບໍ່ພໍກໍຊື້ຕື່ມ ເພາະວ່າເຮົາບໍ່ຮູ້ວ່າຢ້ານມັນເຫຼືອນີ້ນັ້ນ ມັນຊິຍາກຫັ້ນນະ. ກໍປະມານນີ້ ມີແຕ່ວ່າໃຫ້ນ້ອງເດີມເບິ່ງກ່ອງ ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນແມ່ແສງຈັນນະ. ໂອເຄ ໂດຍ ມາ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນ ຢູ່ສະຫະລັດອາເມລິກາ ແມ່ແສງຈັນ ແມ່ແສງຈັນ ຂໍໃຫ້ແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ເຮັດວຽກອັນໃດກໍຂໍປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ ໄປທາງໃດກໍໃຫ້ມີຄົນຮັກຄົນຫອມ ໄປຮອດຈອດເຖິງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່. ຂໍໃຫ້ຄອບຄົວແມ່ສຸຂະພາບແຂງແຮງຕະຫຼອດປີຕະຫຼອດໄປເດີ ສາທຸ. ສາທຸ ເນາະ. ແລ້ວກະສຸດທ້າຍນີ້ກະຝາກ FC ຖ້າເບິ່ງຄວາມງາມຂອງນ້ອງເດີມ ວັນຈັນ ໄປ ມາລຸ້ນນຳກັນ ແມ່ນ ພີ່ນ້ອງເນາະ ລຸ້ນນຳກັນ ວັນຈັນໜ້າ ພີ່ນ້ອງເອີຍ. ເຄື່ອງກະບ່າວເຈັບວ່າຊິຊື້ ແຕ່ວ່າ ແມ່ນ ບ່າວຕູນວ່າ ແມ່ນ ໄດ້ຍິນຂ່າວໆ ແມ່ນ ຂ່າວໆ ໄດ້ຍິນຂ່າວໆ ກໍເລີຍແບບ ເຮົາຊື້ກໍໄດ້ ແມ່ນ ໄດ້ຍິນຂ່າວໆ ແຕ່ບໍ່ຮູ້ວ່າມີຫຼືບໍ່ ແຕ່ໄດ້ຍິນຂ່າວໆ ຢ້ານວ່າຊື້ແລ້ວ ເພາະວ່າງົບເຮົາກໍບໍ່ຢາກຫຼາຍປານນັ້ນນະນະ ຢ້ານວ່າຊື້ປຸບ ບັນຫາວ່າມີຫັ້ນນະ ແມ່ນ ອັນນັ້ນນະ ເພາະວ່າເຮົາຊິໃຊ້ງົບ ແມ່ນ ແບບຈຳເປັນອີ່ຫຼີ ເຮົາຈຶ່ງໃຊ້ ແມ່ນ ແຕ່ວ່າຕອນນີ້ກໍນ້ອງເດີມກໍຈຳເປັນຄືກັນ ເພາະວ່າຢາກໃຫ້ນ້ອງເດີມງາມວ່າຊັ້ນຊະເນາະ ກໍຄື ງາມໃນມື້ ມື້ຂຶ້ນບ້ານໃໝ່ ຂຶ້ນບ້ານໃໝ່ເນາະ ຢາກໃຫ້ງາມຕະຫຼອດໄປຫັ້ນແຫຼະ ແມ່ນ ບໍ່ແມ່ນແຕ່ມື້ຂຶ້ນບ້ານໃໝ່ດອກ ຢາກໃຫ້ງາມຕະຫຼອດໄປ ຕະຫຼອດປີ ຢ້ານວ່າບາງ FC ກໍວ່າ ຢ້ານວ່າເຮົາຊື້ສິ້ນເປືອງແບບບໍ່ມີປະໂຫຍດ ແຕ່ວ່າບາງ FC ກໍວ່າຢາກໃຫ້ຊື້ ເຂົາຢາກເຫັນແບບນ້ອງເດີມມີຄວາມສຸກອີ່ຫຼີຫຼໍນະ FC ຈຸດປະສົງຂອງຜູ້ໃຫຍ່ໃຈດີກໍຄືຢາກໃຫ້ນ້ອງເດີມໄດ້ດີນະ ໄດ້ດີມີສຸກ ມີຄວາມສຸກ ສຸກກາຍສຸກໃຈຫັ້ນແຫຼະ ປະມານນີ້ ພີ່ນ້ອງເນາະ. ອັນນີ້ນ້ອງເດີມມັກບໍ່ແບບນີ້? ໂອເຄ ມັກ ມັກແຮງ ມັກແຕ່ງໜ້າເນາະ ບັດນີ້ແຕ່ງໜ້າເລີຍແລ້ວເຈົ້າບັດນີ້ ເນາະ ມີແຕ່ອ້າຍແນະນຳຈັ່ງຊີ້ເນາະ ເພື່ອຄວາມຫວັງດີຫັ້ນນະ ກໍບໍ່ຢາກໃຫ້ຂຶ້ນກົກໃໝ່ຫັ້ນນະ ເພາະວ່າມື້ນັ້ນກໍເຫັນໃນຄລິບເບົາໂກ ກໍເພິ່ນຂຶ້ນກົກໃໝ່ ກົກໃໝ່ແລ້ວກໍແລ່ນ ແຕ່ວ່າມັນມີໃນຄລິບເບົາໂກ ຄັນໃຜຢາກເບິ່ງ ເບົາໂກຂຽນຫຍັງກໍບໍ່ຮູ້ ມີແຕ່ວ່າປ່ຽນແປງຫັ້ນແຫຼະ ບໍ່ເຮັດແບບນັ້ນ ບໍ່ເຮັດແບບນັ້ນ ດ້ວຍຄວາມຫວັງດີເດ້ ເຮັດແບບນັ້ນມັນບໍ່ດີຫັ້ນນະ. ໂດຍ. ໂດຍ ປະມານນີ້ພີ່ນ້ອງເນາະ. ແມ່ນ ແລ້ວກະອີກໜ້ອຍໜຶ່ງເນາະ ທາງ FC ຖ້າ FC ທ່ານໃດທີ່ເຄີຍແຕ່ງໜ້າແຕ່ງກາຍ ທາງຜູ້ຍິງເນາະ. ແມ່ນ. ຮູ້ວິທີແບບວ່າມີຫຍັງແດ່ທີ່ຊື້ໃຫ້ຖືກໃຫ້ທາງນ້ອງເດີມຫັ້ນນະ ຢາກແນະນຳນ້ອງເດີມ ກະເມັ້ນໃນໃຕ້ເມັ້ນເລີຍກະໄດ້ ວ່າຊື້ອັນນີ້ຊື້ອັນນັ້ນເດີ ໃຫ້ນ້ອງເດີມ. ຄືແມ່ນຢູ່ ເຮົາຊື້ເຄື່ອງສຳອາງຈັ່ງຊີ້ ຢ້ານບໍ່ຖືກຫັ້ນນະ. ບໍ່ຖືກ. ນັ້ນນະ ຢ້ານບໍ່ຖືກ. ມີແຕ່ວ່າຈັ່ງຊີ້ອີກ ເພີ່ມເຕີມໜ້ອຍໜຶ່ງ. ກະເທີນເຮົາຊື້ຈັ່ງຊີ້ນີ້ ມີແຕ່ວ່າໃຫ້ FC ຜູ້ໃດແຕ່ງໜ້າເປັນກະແນະນຳ. ແມ່ນ ແນະນຳວ່າ ທາໜ້ອຍ ທາຫຼາຍ. ແມ່ນໆ ຕົວຢ່າງອັນນີ້ນະ ໃສ່ສ່ຳນີ້ສ່ຳນັ້ນເດີ ອັນນີ້ນະ ໃສ່ສ່ຳນີ້ສ່ຳນັ້ນເດີນະ. ເພາະວ່າເຮົາກະເປັນຜູ້ຊາຍແດ່ ບໍ່ເຄີຍແຕ່ງໜ້າ ນ້ອງເດີມກະບໍ່ເຄີຍແດ່ນະ. ນີ້ກະຝາກເນາະ. ຝາກກຽມປູບາດນີ້. ໂອ້ ງາມເລີຍ ງາມເດ້. ຈັກແມັດນີ້ ບ່າວຕູນ? ຈັ່ງວ່າເດ້. ໄດ້ມາແມັດ 4 ແມັດ 5. ໂອ້ ເລີຍທາງນີ້ບໍ່? ທາງນີ້ມານີ້ບໍ່ ຫຼືວ່າຈັ່ງໃດ? ແຕ່ພຸ້ນຕິ. ຕາພຸ້ນ. ເອົາ ຕາກ້ອງນຳມາເລີຍ ບໍ່ເຈັບຈັບນະ. ນ້ອງເດີມກະເກະເກະເກະຢູ່ບັດນີ້ ຄາເຄຢູ່ພີ່ນ້ອງ. ແມ່ນ ບໍ່ແມ່ນນີ້ ທາງນີ້. ແມ່ນໆ ນີ້ ທາງນີ້ ນີ້ ແບບນີ້. ມາແຕ່ນີ້ຕິຊັ້ນນະ. ນີ້ ໝຸນໄປ ເອົ້າ ເອົ້າ ນີ້ ທາງນັ້ນ. ໂອ້ຍ ເນາະ ເອົາຈັບ ແລ້ວກະດຶງໄປພຸ້ນ. ໄປກ່ອນ ໄປກ່ອນ ໄປກ່ອນ. ເອົາ ດຶງໄປພຸ້ນ. ປະກ່ອນ ໄປ ຈະຢູ່ເບິ່ງນັ້ນຕູນ. ໂອ້ ຫຼາຍເດ້ ຫຼາຍ. ໂອ້ ເຫຼືອຕິເບາະ. ນີ້ວ່າຊື້ກາວ ບໍ່ໄດ້ຊື້ກາວນີ້. ເອີຍ ຫຍັບມາເລີຍ ໄຟສະປອດໄລ ຢ້ານວ່າ FC ບໍ່ໄດ້ເຫັນເຮົາ ມັນບໍ່ແຈ້ງ. ເອົາ ບາດນີ້ ອັນນັ້ນກ່ອນ ຕອນນັ້ນກ່ອນ ພີ່ນ້ອງເອີຍ ໄປເບິ່ງນຳລຽບທາງພຸ້ນກ່ອນ. ເອົາ ເອົາແບບດຶງຫຍໍ້ໆຫຼາຍໆກ່ອນຕູນ. ໂອ້ ໂຕນີ້ຂາດໄດ້ຢູ່ນີ້ເດ້. ຫຼືວ່າຕັດຢູ່ນີ້ບໍ່? ຕັດເລີຍ ຕັດເລີຍ. ໃຊ້ມີດຕັດ ເອົາຕັດ. ຕັດ ຕັດ ບໍ່ເຈັບ. ຕັດຮ່ອງນີ້ເລີຍ. ມາບໍ່? ຕັດຮ່ອງນີ້ເລີຍ. ນີ້ໆ ມັນຈຶ່ງປະຢັດນະເວີຍ. ນີ້ໆ ມັນຂາດເດ້. ນີ້ເດ້ ຂາດເດ້ນີ້. ນີ້ຊ່ຳນີ້. ຮ່ອງນັ້ນແຫຼະ. ມັນບໍ່ຊື່ອີກ ຂ້ອຍຕັດ. ມາເລີຍ. ມັນເປັນຫຍັງ? ໝັ້ນໃຈບໍ່ເຈັບເດີ? ໄດ້ບໍ່? ໝັ້ນໃຈ ຊາບໍ່? ຄັນນັ້ນກໍຂູດເອົາ. ບໍ່ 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 ຢ້ານມັນນັ້ນ ຂູດເອົາ. ໝັ້ນໃຈບໍ່ເຈັບເອີຍ? ເອົາເລີຍ ກໍມາເບິ່ງກັນວ່າມັນຊິເຫຼືອຫຼືບໍ່ເຫຼືອນີ້ ຫຼືມັນຈັ່ງໃດນີ້. ໜ້າຈະເຫຼືອຢູ່. ຄິດວ່າໜ້າຈະຄົບຢູ່ທາງໃນແຫຼະເນາະ. ເຫຼືອມາຊື້ສອງເນາະ. ກໍໜຶ່ງ 400,000 ບໍ່? ຕາມ 400,000 ປາຍ 450,000 ແຕ່ວ່າ 450,000 ເຂົາຫຼຸດໃຫ້ 430,000. ໂອ້ ບໍ່ຕູນ ໄປແລ້ວ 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 ໄປເລີຍ. ໂອ້ ສົມພໍ ອັນນັ້ນມັນບໍ່ໄດ້ ມັນໄປຕາມຮ່ອງຫັ້ນ. ໄປຕາມຮ່ອງ ຫຼຸດກ່ອນ. ໄປວຽບເລີຍຕູນ ເອົາໄດ້ທັງ ເຫຼືອແລ້ວ ທຳໄລ ໂອເຄ ພໍແລ້ວ. ຕັດ ເອົາໄປເບິ່ງກ່ອນ ສ່ຳໃດ ດຽວ ພໍດີເຂົ້າກັນຢູ່ພີ່ນ້ອງເອີຍ ສີນີ້ ມັກບໍ່ນ້ອງສີນີ້? ພໍດີເຂົ້າກັນເດ້ ງາມເດ້. ຍ່ອຍອອກເລີຍ ຕອນນັ້ນມາເຕັງ ມາເຕັງບ່ອນນີ້ດິ ນີ້ທາງນີ້ ກໍໃຫຍ່ ແປັບໆ ໃຫ້ມັນມີອັນນັ້ນດ້ວຍ. ບໍ່ມີແລ້ວນຳຂ້ອຍ. ບໍ່. ສູ້ໆເດີ ອ້າຍເຈັບ ອ້າຍຕູນ. ໂດຍ ຂອບໃຈເດີ. ສູ້ໆເດີ ອ້າຍເຈັບ ອ້າຍຕູນ ເພິ່ນວ່າ. ມາ ມາໃກ້ ໆ ເອົາໄຟນີ້ ໂອເຄ ໄດ້ແລ້ວ ບໍ່ຕູນ ປະຢັດ ເອົາຕາມເສັ້ນນີ້ເລີຍ. ຕາມເສັ້ນເລີຍ. ລະວັງ ລະວັງຢູ່ລຸ່ມເດີ. ເອີ ບາດນີ້ ເນາະ ມານີ້ ຊ່ອຍກັນຈັບເບິ່ງທາງນັ້ນ ເນາະ ນີ້ ນ້ອງເດີນເລີເລີຍ ດີໃຈແຮງ ເລີເລີຍ. ບໍ່ຢຽບເດີ ບໍ່ຢຽບເດີ ພໍກ່ອນ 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 ບໍ່ຢຽບ. ໂອເຄ ຕູດເບິ່ງ ຕູດເບິ່ງ ຕູດເຄິ່ງກາງ ຕູດ ເອີ ນັ້ນເດ້. ນີ້ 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 ຕູດ ນີ້ກໍ ເອີ ຕູດ ຕູດໄປ. ໂອ້ ເກີນ ມັນຂາດ ລົງອີກ ມັນເກີນນີ້ ມັນຢູ່ພຸ້ນ ມັນຊິຫຼຸດມາທາງນີ້. ບໍ່ທັນຕັດບໍ່ຍາກ ບໍ່ທັນສະບາຍ. ນີ້ກໍຕໍ່ເກີດກັນໂລດ. ຕ້ອງໄປຊື້ກາວມາຕິດ. ແມ່ນ ຕ້ອງໄປຊື້ກາວແລ້ວ. ມັນວ່ານັ້ນແດ່ນີ້ເດ້ ເພາະວ່າມັນຄາຕົວນີ້ເດ້. ເອີ ໂອເຄເລີຍ ງາມເລີຍ ຕິດເລີຍນະ. ເຮົາກໍດີເດ້ ເບິ່ງ ເອົາທຶນບໍ່ໄດ້ ມາຊິຕັດ ຕັດສ່ຳນີ້ໜ້ອຍດຽວ ເພາະວ່າມັນເຂົ້າຄືກັນ. ມັນເຂົ້າໜ້ອຍໜຶ່ງ ປະມານຕົວນີ້ ປະມານຕົວນີ້. ພໍແລ້ວ ພໍແລ້ວ. ໂອ້ຍ ຍັງ ພີ່ນ້ອງເອີຍ ຍັງບໍ່ຖືກ. ໂອເຄ ບັດນີ້ ຄິດວ່າໜ້າຈະເຫຼືອຢູ່ ຄິດວ່າ ເພາະຕອນແລກຄິດວ່າມັນບາງເນາະ ເອີ ມັນໜາເນາະ ບໍ່ໄດ້ໜາເດ້ ມັນບາງ. ໂອເຄ ໂອເຄ ນີ້ ໜຽບກິບ ງາມກິບ. ນີ້ ຕົວນັ້ນ ໄອ້ນີ້ຕັດ ຄັນບໍ່ຕັດຢູ່ຫັ້ນ ຕົວນັ້ນ ບ່ອນໃດມັນຄານກໍດຶງຂຶ້ນນະ. ຢູ່ມານີ້ໜ້ອຍໜຶ່ງ ຕຸ ຢູ່ເລີຍ. ຕົວນີ້ມີແຕ່ເຮົາຊິສອນກັນປະມານນີ້ ຈັ່ງນະ ໃຫ້ມັນອັນນີ້ກ່ອນ ໃສ່ເບິ່ງເສົາບໍ່? ໃສ່ຮອດນີ້ແຫຼະ ຕັດເດ້. ແມ່ນແຫຼະ ພີ່ຕັດຮອດນີ້ ຕັດຮອບເສົາຊື່ໆນະ ອ້ອມເສົາຊື່ໆ ແບບເອົາມັນຈຳລຸ່ມຫັ້ນແຫຼະ ຈຳພີ້ ຈຳເບື້ອງນີ້ແຫຼະ. ຕອນນີ້ເຮົາກໍຕັດ ຢູ່ຫັ້ນເຮົາກໍຕັດຄືເກົ່າ. ເບິ່ງ ຊິເບິ່ງອັນນີ້ກ່ອນ ເອົາເຈັບ ຫຼາຍຢູ່. ເອີ ຕົວນີ້ຖ້າມັນ ມີແຕ່ວ່າຈັ່ງຊີ້ເນາະ. ບໍ່ ມັນບໍ່ເຫຼືອຫຼາຍນີ້ ເອົາອັນນັ້ນໃສ່ເສົາກໍໄດ້. ມີແຕ່ວ່າຈັ່ງຊີ້ ຖ້າສົມມຸດວ່າມື້ນີ້ບໍ່ເຈັບ ເຂົາເຈົ້າບໍ່ຕູນ ປູບໍ່ແລ້ວ ມື້ອື່ນຕໍ່ໃໝ່ ເພາະວ່າອັນນີ້ກໍຊິໜ້າຈະຄົບແຫຼະ ທັງໃນທັງນອກ ອັນນີ້ຄິດວ່າ ແມ່ນ ຄົບເນາະ. ໄປ ສະອາດເລີຍນະ ມັນຮູ້ສຶກວ່າສະອາດເລີຍເດ້. ໂອ້ ງາມແລ້ວບັດນີ້ ເຫຼືອເລີຍ ເຫຼືອເລີຍບັດນີ້. ໂອ້ ນີ້ ເອີ. ເຮົາເຮັດມັນໄວຢູ່ ແຕ່ວ່າຢ້ານຜິດພາດ. ເອົາແບບຊຽນໆໂລດ ແບບງາມໆ ບ້ານນ້ອງເດີມຕ້ອງງາມ. ມາ ມານີ້ ມາ ເຮົາຕັດຕົວນີ້ກ່ອນ ຕັດຕົວນີ້ກ່ອນ ເຮົາຈຶ່ງແປງຕົວນີ້. ພໍດີເດີ. ໄດ້ປະ? ໄດ້ ໄດ້. ໂອ້ຍ ຄົບສຸດ. ຈັກໜ້ອຍນີ້ຊ່າງລາມກັບພໍ່ລອຍ ຕົກງານ ຕົກງານ. ຕົ ເພາະວ່າອ້າຍແດງຊິເອົາບ່າວເຈັບ. ຕົກງານໂລດ ເຂົາບອກໃຫ້. ເອີ ເຈົ້າອອກນອກອັນໜຶ່ງ. ເອົາລະ. ບໍ່ ເບື້ອງນັ້ນອີກ ດຶງອີກ ມັນອອກໜ້ອຍໜຶ່ງ. ເອີ ເຂົ້າກ່ອນ. ເອີ ມາ ບາດນີ້ງາມແລ້ວ. ໂອ້ ຄືມັນຊິຊອດນີ້ ນີ້ ໃສ ນີ້ ນີ້ຄືລອງ ກຳລັງດູດ ແທນກະເຮັດແນວນີ້ບໍ່? ໂອ້ ເຈົ້າລອງເປັນການກ່ອນ ເປັນການກ່ອນ. ປາ ຄັກບໍ່ ອາຕູນ? ຄັກໆ. ຕົວນີ້ ຕົວນີ້ ຍັງເບື້ອງນັ້ນ ເຫຼືອຫຼາຍບໍ່? ບໍ່ເຈັບ ໄດ້ຈັກເສັ້ນ? ໂອ້ ເຫຼືອຫຼາຍເດ້. ໃຜວ່າເຫຼືອຫຼາຍ? ຫັ້ນເດ້ ພຸ້ນ ຮອດນະພຸ້ນ ເດ້ເຫຼືອ. ຕົວນີ້ເຫຼືອນະ ຕົວນີ້ຍັງໂຕຢ່າງເຫຼືອຫຼາຍ. ນີ້ ບໍ່ຕັດກໍໄດ້ ຕະກຽບ ນີ້ ຕົວນີ້ໄດ້ ຕະກຽບ ນີ້. ວ່າຈະບອກກະຈຽບ ມັນຍັງອີກກະຈຽບ ບາດບໍ່? ເອ ແຕ່ວ່າບໍ່ຖືກເດ້ ເຮົາຕ້ອງເອົາໝໍ້ນີ້ຢູ່ລຸ່ມ ໝໍ້ນີ້ຢູ່ເທິງ ເພາະວ່າມັນຊິປັດ ເພາະວ່າປັດແຕ່ພຸ້ນມາພີ້. ດຶງອອກມາເລີຍ ດຶງອອກເລີຍ ຮອດພຸ້ນເລີຍ. ເຢັນໆ ເຢັນ ໆ ຈະນຸ່ງຢູ່ບໍ່? ບໍ່ດຶງກໍໄດ້ ບໍ່ດຶງກໍໄດ້. ເອົາ ສັກຄືນ ມາ ມາເຍືອງມາທາງນີ້ ມາ ມາ ເອົາ ປັດ. ບໍ່ປັດນະ. ຮຽບຮ້ອຍ ບາດນີ້ ຕາກ້ອງຫັນມານີ້ ປ້າ ນ້ອງເດີມນອນ ພີ່ນ້ອງເອີຍ ປ້າ ໂອ້ ນອນແລ້ວເນາະ. ໂອ້ ມາເບິດໜຶ່ງ ມາເບິດໜຶ່ງ ນອນແລ້ວທາງນັ້ນ ໄດ້ສາດມາປູໃໝ່ ນອນແລ້ວ ພີ່ນ້ອງເອີຍ. ອຶບ ໂອ້ ຊ່າງຕູນນີ້ຄັກເຮີ້ຍ. ຊ່າງເຈັບບໍ່ຄັກບໍ່? ນີ້ກຳລັງປູສາດ ບ່າວເຈັບລາວຊື້ໃໝ່ກິບ ພໍດີ ບາດນີ້ ເກືອບຊື້ສອງກໍ ເກືອບຊື້ສອງກໍ. ຕັດປະມານເອົາເລີຍ ຕັດຈັກໜ້ອຍຈຶ່ງເກັບງານ. ເອີ ເສຍດາຍ ເສຍດາຍນະ. ເລືອກບໍ່ໄດ້ຫຼາຍດອກ ແທກເອົາເລີຍນະ ແທກເອົາເລີຍ. ເອົາ ສ່ຳນີ້ ບ່າວເຈັບ ຄັນບໍ່ແທກໃສ່ລູກຕັ້ງຫັ້ນຕິ ທາງຫຼັງຢູ່ຫັ້ນ ຜູ້ ສ່ຳນີ້ ເອີ ສ່ຳໃດ? ບໍ່ ຢູ່ລຸ່ມອັນໃດທີ່ຢູ່ລຸ່ມເລີຍ ສ່ຳນີ້ ຮະ ເນາະ ໃຫ້ມັນເຫຼືອໜ້ອຍໜຶ່ງເດີ. ແມ່ນ ເຫຼືອ ເອີ ເຫຼືອ ເຫຼືອ ປາດ ປາດ ມັນຕັດ ຕັດ ຮຶບ ຮຶບ ນີ້ ມາຕັດ ບ່າວເຈັບ ບ່ອນສຸດທ້າຍເລີຍນີ້. ມີແຕ່ວ່າ ແຕ່ວ່າມື້ນີ້ກະຊິປູເທົ່ານີ້ພີ່ນ້ອງເອີຍເນາະ. ນ້ອງເດີມກໍນັ່ງຖ້າແລ້ວເບິ່ງ ມື້ອື່ນມາຊ້ຳຕື່ມ ມາຊ້ຳໃຫ້ມັນແລ້ວ. ໂດຍ ໂດຍ ທັງສອງຫ້ອງເລີຍມື້ອື່ນ. ໂດຍ ມື້ນີ້ກໍມື້ອື່ນມາຊ້ຳເນາະ ຄ່ຳແລ້ວພີ່ນ້ອງເອີຍ. ມື້ນີ້ຄ່ຳນະ ເດິກແລ້ວ ຄ່ຳແລ້ວ. ແຕ່ວ່ານ້ອງເດີມຊ່ວງນີ້ຍໍເອົາເດີ ໄຂປະຕູນີ້ຍໍເອົາ ຊ່ວງນີ້ ໄປແລ້ວມື້ອື່ນຈຶ່ງມາ ແລ້ວຈຶ່ງ ແມ່ນ ຊ່ວງນີ້ໄຂປະຕູນີ້ຍໍເອົາ. ມາ ເອົາເຈັບຈັບບາດນີ້ ຫັດເດ້ ມັນຊິຫຼຸດແຕ່ພຸ້ນມານີ້ແລ້ວນະ. ນ້ອງເດີມກໍລຸ້ນທາງນັ້ນ. ໂອເຄ ແລ້ວບໍ່? ໂອເຄ ຮຽບຮ້ອຍ ຕົບມື ເອີ ຕົບມື ຕົບມື ນີ້ ນີ້ ຖ່າຍຮູບນ້ອງເດີມເບິ່ງ ຕັ້ງໜ້າປົກເຮົາ. ອັນນີ້ໄວ້ນີ້ກ່ອນກໍໄດ້ ນີ້ ເນາະ ພີ່ນ້ອງເນາະ ນີ້ກະສຳເລັດເສັດສິ້ນ ທີມງານເຮົາປູ ມື້ນີ້ກະບ່າວເຈັບ ແລ້ວກະບ່າວຕູນ ເພິ່ນມາກະຄ່ຳແລ້ວ ກະເລີຍວ່າລອງເລີຍຊະ ປູເລີຍຊະເນາະ ກະເທີນໄດ້ຊື້ມາແລ້ວເນາະ. ແມ່ນ ວ່າຖ້າບໍ່ພໍເຮົາຈຶ່ງຊິໄປຊື້ມື້ອື່ນ. ແມ່ນ ກະດຽວນີ້ກະພໍແລ້ວ ເຫຼືອຊ້ຳເນາະ ເຫຼືອຊ້ຳ. ທາງນ້ອງເດີມເດ້ ມັກບໍ່ສີນີ້ ມັກບໍ່? ມັກ. ມັກສີນີ້ເດ້ພີ່ນ້ອງ ພໍດີສີງາມ. ຜູ້ໃດເລືອກນີ້ ສີນີ້ນີ້? ເລືອກນຳກັນ ເລືອກນຳກັນ ເນາະ ເລືອກນຳກັນ. ໂດຍ ໂດຍ ເພາະວ່າທາງບ່າວເຈັບກັບບ່າວຕູນກໍປຶກສາກັນວ່າ ເພາະວ່າສີນີ້ກໍເປັນສີໃໝ່ເລີຍນະ ສີກັບ ເຂົ້າກັບສີນີ້ເລີຍ ລູກຕິ່ງເນາະ. ແມ່ນ ໂດຍ ກໍເລີຍວ່າຕົກລົງປົງໃຈວ່າເອົາສີນີ້. ໂດຍ ໂດຍ ພໍດີສີ ປຶກສານ້ອງເດີມອັນນີ້. ແມ່ນ ຖ້າຜິດພາດປະການໃດກໍສາມາດຕິຊົມໄດ້ເລີຍ. ບໍ່ໄດ້ປຶກສານ້ອງເດີມ ບໍ່ໄດ້ປຶກສາ FC ອີກ. ໂດຍ ໂດຍ ແບບຊື້ມາເລີຍເນາະ. ແມ່ນ ທຳອິດບ່າວໂກວ່າຊິຊື້ອັນນັ້ນໃດ໋ ຊື້ສາດມາປູເດ້. ທຳອິດວ່າຊິຊື້ ແຄ່ແນ່ ບ່າວໂກຍັງທັນ ເຂົາເຈົ້າໄດ້ ຄັນບໍ່ວ່າເມືອໄປເລີຍ ພໍດີແລ້ວບໍ່ໄດ້ເຫັນເລີຍ. ມື້ອື່ນວ່າຊິຊື້ສາດມາປູໃຫ້ນ້ອງເພິ່ນ ພໍດີທີມງານເຮົາໄດ້ຊື້ອັນນີ້ມາກ່ອນ. ແຕ່ວ່າກໍໃຫ້ບ່າວໂກຊື້ແນວອື່ນກໍໄດ້. ໂດຍ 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 ກໍມີຢູ່ ມີທີ່ວ່າຢາກຊື້ຢູ່ ມີຫຼາຍຢູ່ນະ. ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານເຮົາ ແລ້ວກະນ້ອງເດີມເນາະ ແລ້ວກະນ້ອງເດັ່ນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປ. ພີ້ ຢູ່ເບື້ອງຫຼັງ ຖ່າຍໄດ້ດູ ພີ້. ໂອ້ຍ ຢູ່ເບື້ອງຫຼັງນີ້ຕາກ້ອງກັບຄົນເຍືອງໃສ່ໂຊລາເຊວອະ ພີ່ນ້ອງເອີຍ. ໂອ້ຍ.